ຕອນນີ້ກໍຍ່າງຜ່ານຖ້ຳລອດຖ້ຳມາແລ້ວ ເຂົ້າມາຕົວໃນເມືອງລັບແລນີ້ລະ. ດຽວນີ້ກຳລັງຍ່າງຊິເຂົ້າໄປບ້ານເມືອງລັບແລ ບໍ່ຮູ້ວ່າອອກນີ້ໄປຫາເມືອງລັບແລປະມານຈັກກິໂລແມັດ ຍັງບໍ່ຮູ້ເທື່ອນີ້. ຜ່ານຖ້ຳມາແລ້ວດຽວນີ້ ແລ້ວກໍສືບຕໍ່ໄປຫາເມືອງລັບແລ ຍ່າງຈາກປາກຖ້ຳໄປຫາເມືອງລັບແລ. ດຽວນີ້ກໍເດີນທາງມາເຖິງບ້ານແລ້ວ ບ້ານຊື່ບ້ານພໍ່ບ້ານກະຕຶບ ແຕ່ວ່າໂຕນີ້ເປັນວັດວ່າຊັ້ນເດ ເພິ່ນວ່າເປັນວັດເກົ່າ ອັນນີ້ແມ່ນວັດກະຕຶບວ່າຊັ້ນເດ. ວ່າຢູ່ໃນຊື່ ຢູ່ໃນອິນເຕີເນັດວ່າແມ່ນວັດກະຕຶບ ບ້ານກະຕຶບ ແຕ່ວ່າພາສາລາວເຮົາວ່າເມືອງລັບແລ. ໂດຍ ອັນນີ້ແມ່ນວັດກະຕຶບເນາະ ອັນນີ້ເພິ່ນວ່າຢູ່ແຖບນີ້ເພິ່ນຮ້ອງວ່າວັດກະຕຶບ. ອັນນີ້ແມ່ນຕົວວັດເນາະ ອັນນີ້ແມ່ນສາລາວັດກະຕຶບ ເມືອງລັບແລ ຫຼືວ່າບ້ານກະຕຶບ. ໂອ້ ກວ້າງຫຼາຍ. ນີ້ແມ່ນສະຖານທີ່ວັດກະຕຶບ ຫຼືວ່າວັດບ້ານເມືອງລັບແລ ແຂວງຄຳມ່ວນນີ້ ເພາະວ່ານີ້ມີນັກທ່ອງທ່ຽວທີ່ມາເປັນຕັ້ງແຄມຢູ່ໃນນີ້ກໍໄດ້. ໂອ້ຍ ງາມ ສະຖານທີ່ ປີປ່າດົງ. ໂອ້ຍ ອັນນີ້ເປັນສິມເກົ່າສິມແກ່ ສະໄໝແຕ່ກີ້ແຕ່ກ່ອນພຸ້ນ. ເລື່ອງປະຫວັດສາດບໍ່ຮູ້ເລີຍວ່າຈັກກີ່ປີຮ້ອຍປີມາແລ້ວນີ້ ເບິ່ງແຕ່ຕົ້ນໄມ້ນີ້ແຫຼະ ບໍ່ຮູ້ເລີຍວ່າຈັກປີນະ. ຕົ້ນໄມ້ໃຫຍ່ງາມ ເປັນທຳມະຊາດລ້ວນໆ. ນີ້ເປັນຕົວວັດເກົ່ານີ້ ວັດເມືອງລັບແລ. ນີ້ ຕົວນີ້ເປັນພະທາດເພິ່ນສ້າງຂຶ້ນມາໃໝ່ນີ້ ເພິ່ນຣີໂນເວດໃໝ່ຕົວນີ້ ຢູ່ໃນວັດຂອງເມືອງລັບແລນີ້ ຫຼືວ່າໃນວັດຂອງບ້ານກະຕຶບນີ້. ຕົວນີ້ຈະເປັນອາຮາມ ບາງຄົນໄຫວ້ພະໄຫວ້ເຈົ້າ ໄຫວ້ເອົາພະພຸດທະເຈົ້າໄວ້ນີ້. ນີ້ເປັນ ຄືບ້ານເຮົາເປັນສິມມາຫັ້ນແຫຼະນີ້ນະ. ເພິ່ນມີຢູ່ນີ້ໝົດນີ້ ເພິ່ນໄດ້ມາເຄາະເຫຼັກວັດ ຢູ່ໃນວັດນີ້ເປັນພະພຸດທະຮູບ. ລະວັງຕົ້ນເປື່ອຍນີ້ ປາດໂທ້ ຕົ້ນໄມ້ລ້ານນີ້ຫຼາຍຮ້ອຍປີນີ້. ຢູ່ໃນວັດນີ້ມີໜອງປາທຳມະຊາດເລີຍນີ້ ປາຫຼາຍນີ້. Ouais, il y a deux, trois. ນີ້ກໍກຳລັງຍ່າງຕໍ່ ສືບຕໍ່ໄປບ້ານລັບແລ ອອກຈາກວັດຊິເຂົ້າໄປບ້ານລັບແລ ບ້ານເກົ່າໆ.